ສະບາຍດີ ສະບາຍດີທ່ານຜູ້ຊົມເນາະ ພີ່ນ້ອງເອີຍ ສະບາຍດີ ພາບບັນຍາກາດຢູ່ທີ່ຈອມພູຈອມຜາ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ອັນນີ້ຄືເບື້ອງຫຼັງເນາະ ໃນການທຳງານຂອງບ່າວບຸນນຳ ໃນການເຂົ້າປ່າຈັ່ງຊີ້ແຫຼະພີ່ນ້ອງເອີຍ ທີ່ບ່າວບຸນນຳກໍບໍ່ມີເວລາທີ່ວ່າອັບໂຫຼດຄລິບທັນເຫດການຄືກັບທີມງານຂອງບ່າວຕຽງທອງ ນັ້ນກໍຄືຢູ່ໃນປ່າຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ນີ້ ໂທ້ ນີ້ພີ່ນ້ອງເອີຍ ພຸ້ນ ເຫັນບໍ່ ເກີບນະ ອັນນີ້ເກີບ ອັນນີ້ເປັນບ່ອນນອນຂອງບ່າວບຸນນຳໃນຕອນນັ້ນເນາະ. ນີ້ ແຕ່ວ່າທາງຕອນນີ້ມັນຝົນຕົກແລ້ວພີ່ນ້ອງເອີຍ ນອນບໍ່ໄດ້ພີ່ນ້ອງເອີຍ. ນີ້ ເມື່ອຄືນນີ້ກໍມາອັບໂຫຼດວິດີໂອປະຢູ່ນີ້ ພາວເວີແບັງ ນີ້ເກີບ ຂຶ້ນຕົ້ນໝາກໄຟພີ່ນ້ອງເອີຍ ຢູ່ລຸ່ມບໍ່ໄດ້ ຍ້ອນຫຍັງ ຍຸງເຕັມເລີຍພີ່ນ້ອງເອີຍ. ປາດໂທ້ ໂທ້ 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 ພຸ້ນ ຊີ້ແຫຼະ ຂຶ້ນມາຢູ່ປາຍໄມ້ປາຍຕອກຈັ່ງຊີ້ແຫຼະພີ່ນ້ອງເອີຍ. ເພາະເຂດນີ້ມັນເປັນເຂດທີ່ມີສັນຍານຄ່ອນຂ້າງວ່າດີໜ້ອຍໜຶ່ງເນາະພີ່ນ້ອງເນາະ ແຕ່ວ່າຄຳວ່າດີມັນກໍບໍ່ປານໃດດອກພີ່ນ້ອງເອີຍ. ໂຫຼດຄລິບປະໝົດຄືນພີ່ນ້ອງ ຕື່ນຂຶ້ນມານີ້ຄືຍັງເທົ່າໃດ ຍັງຈັກນາທີ ດຽວບ່າວບຸນນຳຈະໃຫ້ເບິ່ງເດີ. ປາດໂທ້ ພີ່ນ້ອງເອີຍ ທຸກຍາກກາກກຳແທ້ວ່າເນາະ. ການອອກມາຄັ້ງນີ້ກໍເປັນການມາຊ່ວຍເຫຼືອເນາະ ທາງພໍ່ຄິງ ແລະກະບຸນຍົງເນາະພີ່ນ້ອງເນາະ. ຈະເປັນໄຂ້ພີ່ນ້ອງເອີຍ ນີ້ ແມ່ພີ່ນ້ອງເອີຍ ອັນນີ້ໂຫຼດຄລິບແຕ່ອັນບ່າວຕຽງແຕ່ມື້ນັ້ນພຸ້ນແຫຼະ ນີ້ ມີພົບມີຈາກນີ້ນະພີ່ນ້ອງເອີຍ ຈະໄດ້ເອົາລົງຕອນຊ່ວຍນີ້ລະພີ່ນ້ອງ. ໂອ້ໂທ້ ຍຸງ ຍຸງ ປານນັ້ນຍັງຍຸງເດ້ພີ່ນ້ອງເອີຍເນາະ ນະ ຍັງ 28 ນາທີ. ຄລິບນີ້ນະໂຫຼດຕັ້ງແຕ່ອັນ 6 ໂມງແລງມື້ວານນີ້ພີ່ນ້ອງເອີຍເນາະ ຕັ້ງແຕ່ 6 ໂມງແລງມື້ວານນີ້ ແລ້ວກໍມາປະໄວ້ ແລ້ວກໍຕອນນີ້ 8 ໂມງຫຍັງແລ້ວພີ່ນ້ອງເອີຍເນາະ 8 ໂມງຫຍັງຂອງມື້ຕໍ່ມາ ໃນຕອນເຊົ້າເດ້ພີ່ນ້ອງເອີຍ. ພີ່ນ້ອງເອີຍ ມາເຝົ້າມາງ່ອງຈັ່ງຊີ້ແຫຼະ ໂຫຼດຄລິບ ຄືວ່າບ່ອນນີ້ກໍເປັນຈອມພູສູງ ສູງແລ້ວພີ່ນ້ອງເອີຍ ສຽງນົກສຽງໜູເນາະ. ເຫັນບໍ່ ອັນນັ້ນມັນຂຸມມັນຂອງພີ່ນ້ອງເຜົ່າຕອງເຫຼືອງເຮົາເນາະ. ມື້ວານນີ້ບ່າວບຸນນຳມາກໍມັນມາຕົກຂຸມມັນໃສ່ຫັ້ນແຫຼະ ມາມື້ຄືນພີ່ນ້ອງເອີຍ. ໜ້າຈະແມ່ນໂຕໃດເກາະ ເບິ່ງເດີ ຢູ່ເຂດໃດເກາະພີ່ນ້ອງເອີຍ. ບໍ່ແມ່ນຂຸມນີ້ເບາະ ຫຼືວ່າຂຸມໃຕ້ເບາະ ຢູ່ບ່ອນໃດນີ້ແຫຼະ. ເຈັບຂະໜາດພີ່ນ້ອງເອີຍ ເດີ ບ່າວບຸນນຳອະນຸຍາດໃຫ້ເບິ່ງເດີ ເວົ້າແລ້ວກໍເວົ້າແທ້ ເວົ້າບໍ່ຜິດຕິນີ້. ເຈັບຂະໜາດພີ່ນ້ອງເອີຍ ໂທ້ໆໆ ນີ້ແຫຼະປ່າເຂົ້າຫຼາມ ອັນນັ້ນເປັນບ້ານເກົ່າຂອງເຂົາເຈົ້າເນາະ ນີ້ ພີ່ນ້ອງເອີຍ. ອັນນັ້ນເປັນບ່ອນທີ່ວ່າພໍ່ບຸນໄທພາກົນຕູນມື້ວານນີ້ ແຈ້ງຂ່າວກັນເດີພີ່ນ້ອງເດີ ເພາະວ່າທາງຕອນນີ້ພໍ່ຄິງກໍອາການຍັງໜັກຢູ່ເນາະ ເພາະເອົາຢາໃຫ້ກິນ ກິນແລ້ວກະບ່າວບຸນນຳໄດ້ກົນຢາກົນອັນນັ້ນໃຫ້ກິນພີ່ນ້ອງເອີຍ ເພາະວ່າຊິຊື້ຢາມາແຕ່ພຸ້ນກໍບໍ່ຮູ້ວ່າແມ່ນຢາຫຍັງເນາະ ກໍເລີຍວ່າມາຊອກຢາຢູ່ໃນປ່ານີ້ໃຫ້ກິນ ແລ້ວກະບຸນຍົງກໍແຄ້ນແດ່ພີ່ນ້ອງເອີຍເນາະ ເພາະວ່າບ່າວບຸນນຳໄດ້ຝາກຢານຳສາວນົກເນາະ ມາໃຫ້ກິນ ກິນສ່ຳຖືກພີ່ນ້ອງເອີຍ. ສ່ວນພໍ່ຄິງນັ້ນຍັງອາການໜັກຢູ່ເດີພີ່ນ້ອງຕອນນີ້ເນາະ ອາການໜັກຢູ່ພີ່ນ້ອງເອີຍ ອາການໜັກຫຼາຍເນາະ. ດຽວໄດ້ເບິ່ງທາງຊ່ອງໃຫຍ່ເຮົາພີ່ນ້ອງເອີຍ ເພາະວ່າກວ່າຈະອອກໄປຮອດບ້ານພີ່ນ້ອງ ອັນນີ້ນະ ເຫັນບໍ່ ປຽກນີ້ຈະເປັນ ອັນນີ້ຈະເປັນແບບເອີ້ນໝອກກຸມເນາະ ໝອກກຸມ ຫຼືວ່າຂີ້ເຟືອພີ່ນ້ອງເອີຍເນາະ ຂີ້ເຟືອ ຫຼືວ່າຂີ້ຟ້ານັ້ນລະ ຖືວ່າຄວາມມັນສູງພີ່ນ້ອງເອີຍເນາະ ນີ້ ພຸ້ນ ຊີ້ແຫຼະ ຂຶ້ນຕົ້ນໄມ້ຕົ້ນນີ້ ຄັນຂຶ້ນຕົ້ນໄມ້ຕົ້ນໃຫຍ່ຫຼາຍກໍສ່ຳຊິຢ້ານຊິຕົກແດ່ພີ່ນ້ອງເອີຍເນາະ. ຊີ້ແຫຼະພີ່ນ້ອງ ຊີວິດຂອງບ່າວບຸນນຳພີ່ນ້ອງເອີຍ ບໍ່ເຫັນບ້ານເຫັນເມືອງຈັກເທື່ອແລ້ວພີ່ນ້ອງ. ຄັນຊິໄປໃຊ້ຊ່ວຍເຫຼືອເນີ ສະວ່າຖິ້ມພີ້ບໍ່ໄດ້ເທື່ອພີ່ນ້ອງເອີຍ ຍອດວິວກໍບໍ່ຂຶ້ນ ກໍບໍ່ຊ່າງຊິໄປເດ້ພີ່ນ້ອງເອີຍ ສຳຄັນລະຍອດວິວພີ່ນ້ອງເອີຍເນາະ. ບ່າວບຸນນຳກໍຢາກໄປຢູ່ພີ່ນ້ອງເອີຍເນາະ ມາເຫັນການທີ່ວ່າເຮັດງານຂອງທີມງານເຮົາກໍ ໂອ້ ດີໃຈພີ່ນ້ອງເອີຍ ກໍຢາກໄປຢູ່ ແຕ່ວ່າຍອດວິວນີ້ແຫຼະພີ່ນ້ອງ ບໍ່ຂຶ້ນເນາະ ບໍ່ຂຶ້ນເລີຍ. ສະນັ້ນແລ້ວກໍບໍ່ມີກຳລັງໃຈເນາະ. ແຕ່ດຽວນີ້ພີ່ນ້ອງເອີຍ ກໍໄດ້ຮັບການທີ່ວ່າຊ່ວຍເຫຼືອຈາກເອື້ອຍອາລິສາແລ້ວເດີ ຈຳນວນ 3,000 ບາດເນາະ. ເພິ່ນກໍຊິມອບໃຫ້ທາງລູກສາວເຕົ້ານ້ອຍເພິ່ນທີ່ເຂົ້າໂຮງຮຽນເນາະ 1,500 ບາດ ແລ້ວກໍໄປມອບໃຫ້ນ້ອງທີ່ນຸ່ງເສື້ອສີຊົມພູນະ ທີ່ວ່າໄປນຳບ່າວຕຽງ 1,500 ບາດ ພີ່ນ້ອງເອີຍເນາະ. ຫຼັງຈາກອອກປ່າໄປພຸ້ນແຫຼະພີ່ນ້ອງເອີຍເນາະ ຈຶ່ງຈະໄດ້ໄປມອບໄປໃຫ້ເພິ່ນເນາະ. ໂອ້ ພີ່ນ້ອງ ຝົນຍ້ອຍລະບາດນີ້ ຝົນຍ້ອຍລະ. ເປົ້າໝາຍຂອງບ່າວນຳຢາກໄປຊ່ວຍອັນນັ້ນພີ່ນ້ອງ ຫຼັງຈາກອອກຈາກນີ້ເນາະ ຢາກໄປຊ່ວຍອັນລຸງຄຳພາ ພີ່ນ້ອງເອີຍ. ພີ່ນ້ອງເຫັນແລ້ວກໍ ໂອ້ ດຸດຕົນພີ່ນ້ອງ ບໍ່ຈັກນ້ຳບໍ່ຈັກໃນ ເສື້ອ ຢາກໄດ້ສັງກະສີໄປມຸງໃຫ້ເພິ່ນ ແລ້ວກະຍາມຝົນ ແລ້ວກະໃຫ້ມັນໄດ້ໃສ່ນ້ຳ ເອົາອຸ້ງເອົາຫຍັງມາໄວ້ໃຫ້ເພິ່ນ ມີຝາປິດຝາຫຍັງຫັ້ນນະພີ່ນ້ອງເນາະ. ກໍຄິດວ່າ ຄິດຢາກນັ້ນຢູ່ເດ້. ສ່ວນລຸງສຽງພີນັ້ນກໍໜັກຄືກັນພີ່ນ້ອງເອີຍ. ດຽວເບິ່ງເນາະ ຄັນວ່າມີ FC ຊ່ວຍເປັນກຳລັງຈິດກຳລັງໃຈ ກໍຊິໄດ້ໄປເດ້ພີ່ນ້ອງເອີຍເນາະ. ເພາະວ່າອີດູຕົນສົງສານເພິ່ນພີ່ນ້ອງເອີຍເນາະ. ຢາກໃຫ້ເພິ່ນມີຫໍມີເຮືອນຢູ່ບັ້ນປາຍໃນຊີວິດພີ່ນ້ອງເອີຍ. ພີ່ນ້ອງນີ້ ຈັ່ງຊີ້ລະ ເບິ່ງໄດ້ຈັກນະ ໄດ້ຈັກເປີເຊັນລະພີ່ນ້ອງເອີຍ. ອັນນີ້ບ່າວນຳກໍໄດ້ສັ່ງໄມ້ແລ້ວເນາະ ໄມ້ແບບທີມງານບ່າວຕຽງທອງນັ້ນລະ ເພາະວ່າມາເບິ່ງແລ້ວຄວາມແຕກຕ່າງຫຼາຍພີ່ນ້ອງເອີຍເນາະ. ໂອ້ ຍັງ 20 ປາຍນາທີ ຄວາມແຕກຕ່າງຫຼາຍ ກ່ຽວກັບການທຳຄລິບ ຖ້າບໍ່ມີໄມ້ເນາະ ກໍຖືວ່າຕ່າງກັນຫຼາຍ. ເຮົານີ້ໄດ້ເວົ້າແຮງເນາະ ໃສ່ໄມ້ໃສ່ຫຍັງໄປແລ້ວ. ປ້າ ພີ່ນ້ອງ ຝົນຕົກແລ້ວບາດນີ້ ວິດີໂອກໍບໍ່ທັນແລ້ວເທື່ອ. ນີ້ແຫຼະພີ່ນ້ອງ ຄວາມຊ້ານະ ປ້າ ມື້ນີ້ເປັນມື້ທີສອງແລ້ວເດ້ ຄວາມຊ້ານະນີ້ ຝົນຕົກຮ່ຳອີກນີ້. ມື້ນີ້ກໍຊິໄດ້ນັ້ນເນາະ ຊິໄດ້ຕົ້ມຢຸກຕົ້ມຢາກິນຕື່ມ ພີ່ນ້ອງ ກິນຕໍ່ໄປ. ຖ້າວ່າພໍມີແຮງຍ່າງກໍຊິແມ່ນຈະຍ່າງເນາະ ໃຫ້ເຂົາເຈົ້າຍ່າງແລ້ວອອກໄປປົວຢູ່ນອກ. 8 ໂມງລະ. ແຕ່ອ້າຍຢົງແທ້ ກະອາການເລີ່ມດີຂຶ້ນລະເນາະ ໜ້າຈະໄປໄດ້. ແຕ່ວ່າຜູ້ໃຫຍ່ນີ້ພີ່ນ້ອງ ພໍ່ຄິງນີ້ນະ ຖ້າວ່າບໍ່ນັ້ນລະກໍແມ່ນບໍ່ໄດ້ເດ້ພີ່ນ້ອງເອີຍເນາະ ເຈຍກໍບໍ່ໄດ້ ຜູ້ໜັກເດ້ຜູ້ໃຫຍ່. ອັນນີ້ລະແມ່ນ ນີ້ພີ່ນ້ອງເອີຍ ຜ້າໂຕນີ້ເນາະ ເປັນຜ້າທີ່ບ່າວບຸນນຳເອົາມາປົກໂທລະສັບ ເວລາເຮົາໂຫຼດຄລິບ ແລ້ວກໍເກາະໄວ້ນະພີ່ນ້ອງ ປົກໄວ້ຢ້ານຝົນນີ້ແຫຼະເນາະ. ນີ້ແຫຼະພີ່ນ້ອງ ເບື້ອງຫຼັງເນາະ ຂຶ້ນຕົ້ນໄມ້ໃບຕອກຊີ້ແຫຼະ. ນີ້ຕົ້ນໝາກໄຟພີ່ນ້ອງເອີຍ ນີ້ ຈັ່ງຊີ້ແຫຼະ. ໂອ້ຍ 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 ຊີວິດເອີຍເນາະ. ຄັ້ງນີ້ກະ ຖ້າບໍ່ແມ່ນເຈັບບໍ່ແມ່ນເປັນ ເຂົາເຈົ້າບໍ່ມາສົ່ງຂ່າວ ບ່າວບຸນນຳກໍບໍ່ມາດອກພີ່ນ້ອງເອີຍເນາະ. ໝໍຢົງແທ້ຢາກຍອມແລ້ວພີ່ນ້ອງເອີຍ ວ່າຢາກເມືອລະ ເມືອກໍເມືອວ່າ ເພິ່ນວ່າຢາກກິນເປັບຊີ ຢາກກິນປາໝຶກ ຢາກກິນເຂົ້າຜັດຊັ້ນ. ວ່າກໍຈຳເປັນແຫຼະ ແລ້ວຕົວເອງມາແລ້ວມາເປັນແບບນີ້ ອົດເອົາແຫຼະ ອຶດໆຢາກໆໄປແຫຼະ ກໍວ່າຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ກໍຖືວ່າຢາກອອກໄປຕັດຜົມ ໂອ້ ຜົມຍາວຈ່ອຍໆ ພີ່ນ້ອງເອີຍ. ດຽວໄດ້ເບິ່ງເນາະ ທາງຊ່ອງໃຫຍ່ເດີພີ່ນ້ອງເອີຍ ຂໍອະໄພຫຼາຍໆ ເພາະກວ່າຈະມາຮອດພູຈຸດນີ້ນະພີ່ນ້ອງ ຮອດຂອບເຂດນີ້ນະ ຍ່າງແຕ່ຕີນເຂົາເນາະ ຫຼືວ່າຕີນພູຂຶ້ນມາຮອດຈຸດນີ້ນະ 5 ຊົ່ວໂມງພີ່ນ້ອງເອີຍ 5 ຊົ່ວໂມງເຕັມໆ ເປຄອກເປເຄື່ອງເອີຍ. ຕອນນີ້ຝົນຕົກມາແລ້ວພີ່ນ້ອງເອີຍ ໂອ້ຍ ພີ່ນ້ອງ ກໍຖືວ່າພາລະກິດຄັ້ງນີ້ ບ່າວບຸນນຳຍອມຮັບວ່າໜັກຂະໜາດພີ່ນ້ອງເອີຍ ເຈັບທັງຕົນທັງໂຕ ນອນກະ ໂອ້ຍ ນອນໄມ້ພີ່ນ້ອງເອີຍ ນອນຢອງໄມ້ ເຈັບຄີງໝົດພີ່ນ້ອງເອີຍ. ນ້ຳກໍບໍ່ໄດ້ອາບແຫຼະ ບໍ່ໄດ້ສີໜ້າ ບໍ່ໄດ້ສີແຂ້ວລ້າງໜ້າຫຍັງແຫຼະພີ່ນ້ອງເອີຍ. ບໍ່ມີນ້ຳພີ່ນ້ອງເອີຍ ນ້ຳກໍຢູ່ໄກພຸ້ນ ເຂົາເຈົ້າມາຢູ່ພີ້ເດ້. ເຂົາເຈົ້າຍ້າຍມາ ບໍ່ເຂົ້າໃຈວ່າເປັນຫຍັງພາກັນຕັ້ງເຮືອນ ບໍ່ຕັ້ງຢູ່ໝໍ້ນ້ຳພີ່ນ້ອງເອີຍ ງຶດພີ່ນ້ອງເອີຍ ຕັ້ງບັກໄກໆ. ເຮັດແນວໃດ ຮ້ອນ ໄປເອົາເຂົ້າ ໄປເອົານ້ຳເອົາໃນມາກິນນ້ຳຝົນພີ່ນ້ອງເອີຍ. ໂອ້ ໂທ້ໆໆໆ ບ່າວບຸນນຳກໍແຄ້ນໄດ້ແຕ່ບ່າວເຟືອງມານຳເນາະ ໄປຕັກນ້ຳກິນຢູ່ພຸ້ນແຫຼະວ່າ. ເອີຍ ພີ່ນ້ອງເອີຍ ເອົາ ຈັ່ງຊັ້ນແຫຼະພີ່ນ້ອງ ອັບເດດຂ່າວກັນເນາະ ບ່ອນທີ່ ຈັ່ງຊີ້ແຫຼະ ທີ່ວ່າມັນຊັກຊ້າເດ້ພີ່ນ້ອງເອີຍເນາະ ນີ້ ຂຶ້ນຕົ້ນໄມ້ພີ້ແຫຼະ ຄັນມັນຂຶ້ນໄປເທິງພຸ້ນແທ້ ມັນຕົ້ນໄຮພີ່ນ້ອງເອີຍ ຕົ້ນໄຮສູງໆນັ້ນກໍໄດ້ ອ້າຍ ເມື່ອຍພີ່ນ້ອງເນາະ ອອກຈາກຈຸດນີ້ ຈຸດນີ້ອອກໄປກໍຊິແມ່ນບ່າວນາກໍຈະໄດ້ໄປໃສ່ບຸນຕໍ່ເຕີມ ອີ່ຫຍັງເກາະ ຮ່ອງຮອຍທີ່ບ່າວຕຽງເນາະ ໄດ້ຝາກຝັງໄວ້ພີ່ນ້ອງເອີຍ ເພິ່ນກໍຢາກໃຫ້ມາຢາມເດ້ ມາຢາມມາຄືນ ເພາະວ່າມີຍອດວິວ ເພາະວ່າມີຜູ້ໃຈບຸນເຫັນ ຊ່ວຍພີ່ນ້ອງເອີຍ ພໍດີຍາມຝົນແຮງບໍ່ວ່າເລີຍເນາະ ບ່າວພະນຳກໍຊິໄດ້ໄປຫາທາງພຸ້ນແຫຼະ ສາຍບຸນຕໍ່ພີ່ນ້ອງບາດນີ້ ເພາະຕອນນີ້ກຳລັງສັ່ງໄມ້ພີ່ນ້ອງເອີຍເນາະ ແລ້ວກະຊ່ວງສັ່ງໄມ້ຫັ້ນກໍຈະໄດ້ເອົາພີ່ນ້ອງໂຕນີ້ໃຫ້ມັນສຳເລັດກ່ອນເນາະ ເພາະວ່າຜູ້ໃດຊິເມືອນຳກໍເມືອ ບໍ່ເມືອນຳກໍຢ່າ ເພາະຄັ້ງນີ້ເປັນຄັ້ງທີ່ວ່າເພິ່ນມາຂໍຄວາມຊ່ວຍເຫຼືອເນາະ ດີແຕ່ບໍ່ຕາຍພີ່ນ້ອງເອີຍເນາະ ບ່າວນຳໄດ້ເຮັດພາລະກິດສົ່ງທີມງານເຮົາກັບ ແລ້ວກໍມາຫາເຂົາເຈົ້າ ມື້ນີ້ກໍຈະກວດອອກໄປໃຫ້ມັນແລ້ວ ແລ້ວກໍພໍດີໄມ້ເຂົ້າມາ ແລ້ວກໍແມ່ນຈະໄດ້ໄປຕໍ່ສາຍບຸນແຫຼະພີ່ນ້ອງເອີຍເນາະ ໄປຕໍ່ສາຍບຸນ ສ່ວນທາງພໍ່ຕົງເລື່ອງນີ້ ບ່າວນຳກໍໄດ້ເອົາອອກຈາກປ່າ ຈະໄປຢູ່ບ້ານຢູ່ເຮືອນ ຜູ້ໃດຈະຢູ່ກໍຢູ່ ຜູ້ໃດຈະໄປກໍໄປ ບໍ່ເປັນຫຍັງ ຈະໃຫ້ທາງສາວນົກເນາະ ອັບເດດໃນການທີ່ວ່າແຕ່ລະມື້ ບ່າວນຳກໍຊິໄດ້ວາງວຽກວາງງານ ບ່າວນຳກໍຈະເລີ່ມໄປໃສ່ບຸນແດ່ ກໍແລ່ນມານີ້ແດ່ ຕອນນີ້ກໍທາງ ໂອ້ ພີ່ນ້ອງເອີຍ ຝົນກໍໜັກຂະໜາດພຸ້ນນະ ເລີ່ມແຮງມາແລ້ວ ໂອ້ ຝົນຕົກແຮງແລ້ວເນາະ ກໍຈະໄດ້ໄປໃສ່ບຸນ ໄປຊ່ວຍເຫຼືອທາງນອກເອົາ ພີ່ນ້ອງເອີຍເນາະ ພີ່ນ້ອງເອີຍ ຕັດສິນໃຈລະ ໄປໃສ່ບຸນຕໍ່ບາດນີ້ ທາງນີ້ກໍບໍ່ຖິ້ມ ພີ່ນ້ອງເອີຍ ກໍຊິໄປໆມາໆເນາະ ແຕ່ກໍຈະພະຍາຍາມໄປທາງສາຍບຸນຫຼາຍໆ ເທົ່າທີ່ຈະຫຼາຍໄດ້ບາດນີ້ ກັນລອງໄປເບິ່ງ ຖ້າວ່າໄປແລ້ວຍອດວິວມັນບໍ່ຂຶ້ນ ອີ່ຫຍັງຕ່າງໆ ກໍຈຳເປັນກັບມານີ້ຕື່ມ ແຕ່ວ່າບໍ່ຖິ້ມທາງນີ້ເນາະ ເພາະຈະໄດ້ໄປນຳເອົານ້ອງຊາຍຂອງ ນ້ອງສາວຂອງບ່າວຊົງ ຖືວ່າຕ້ອງການຄວາມຊ່ວຍເຫຼືອນັ້ນກໍໄດ້ ບໍ່ມີທີ່ຢູ່ທີ່ນອນ ໄປຢູ່ເຮືອນຜູ້ອື່ນ ໃນນາມພໍ່ຕົງເລື່ອງກໍຈະໄດ້ກວດຕ້ອນອອກມາໝົດແລ້ວ ພີ່ນ້ອງເອີຍເນາະ ເອົາ ຈັ່ງຊັ້ນພີ່ນ້ອງເອີຍ ຝົນກໍຕົກແລ້ວ ປາດ ບໍ່ຮູ້ຈະໄດ້ ພີ່ນ້ອງເອີຍ ຈະໄດ້ລົງໄປເອົາຜ້າຢາງຫັ້ນກ່ອນ ຂຶ້ນມາມຸງກ່ອນ ເພາະວ່າສັນຍານກໍບໍ່ດີເດ້ ຢູ່ລຸ່ມກໍຢູ່ບໍ່ໄດ້ເດ້ພີ່ນ້ອງ ຍຸງເດ້ ສັນຍານກໍບໍ່ດີເທົ່າຢູ່ເທິງຢູ່ເດ້ ຄ່ອຍວ່າກັນໄປເນາະ ອັບເດດໃຫ້ກັນເບິ່ງ ແລ້ວກໍຕິດຕາມເບິ່ງທາງຊ່ອງໃຫຍ່ເຮົາພີ່ນ້ອງເນາະ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.